ໃນວັນທີ 4 ສິງຫາ 2026 ກະຊວງການເງິນໄດ້ຈັດກອງປະຊຸມສະຫຼຸບຕີລາຄາວຽກງານປ້ອງກັນພາຍໃນປະຈຳປີ 2025 ທິດທາງແຜນການປີ 2026 ພ້ອມທັງມີພິທີເຊັນກົນໄກປະສານງານຮ່ວມກັບກົມ 200 ກະຊວງປ້ອງກັນຄວາມສະຫງົບ ໂດຍການເປັນປະທານຮ່ວມຂອງທ່ານ ພູວົງ ກິດຕະວົງ ກຳມະການປະຈຳພັກ, ຮອງລັດຖະມົນຕີກະຊວງການເງິນ, ຫົວໜ້າຄະນະປ້ອງກັນພາຍໃນກະຊວງການເງິນ ແລະ ທ່ານ ພັນເອກ ສຸວັນ ທອງຈະເລີນ ຮອງປະທານກວດກາພັກ ກະຊວງປ້ອງກັນຄວາມສະຫງົບ. ເຂົ້າຮ່ວມມີຄະນະກົມ, ຜູ້ອຳນວຍການລັດວິສາຫະກິດ, ຄະນະຮັບຜິດຊອບວຽກງານປ້ອງກັນພາຍໃນກະຊວງການເງິນ ພ້ອມດ້ວຍຜູ້ຕາງໜ້າຈາກພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ທ່ານ ນະຄອນໄຊ ພິມມະຈັນ ຮອງຫົວໜ້າກົມກວດກາລັດ, ຮອງຫົວໜ້າຄະນະປະສານງານ ໄດ້ຜ່ານບົດສະຫຼຸບຕີລາຄາການເຄື່ອນໄຫວວຽກງານປະຈຳປີ 2025 ແລະ ທິດທາງແຜນການປີ 2026. ບົດສະຫຼຸບໄດ້ຍົກໃຫ້ເຫັນຜົນງານສຳຄັນໃນ 1 ປີຜ່ານມາ ເປັນຕົ້ນແມ່ນ ການເກັບກຳປະຫວັດສະມາຊິກພັກ, ພະນັກງານ, ການປົກປັກຮັກສາເອກະສານທາງການ, ການແກ້ໄຂການລະເມີດລະບຽບວິໄນ ແລະ ການປັບປຸງລະບົບຄວາມປອດໄພໃນຮູບແບບຕ່າງໆ. ພ້ອມດຽວກັນນີ້, ຜູ້ເຂົ້າຮ່ວມຍັງໄດ້ຮັບຟັງການເຜີຍແຜ່ເອກະສານທີ່ຕິດພັນກັບວຽກງານປ້ອງກັນພາຍໃນຈາກເຈົ້າໜ້າທີ່ກົມ 200 ພ້ອມທັງໄດ້ແລກປ່ຽນບົດຮຽນ ແລະ ປະກອບຄຳເຫັນຢ່າງກົງໄປກົງມາ. ໂອກາດດັ່ງກ່າວຍັງໄດ້ຈັດພິທີເຊັນກົນໄກຫຼັກການປະສານສົມທົບລະຫວ່າງຄະນະປ້ອງກັນພາຍໃນກະຊວງການເງິນ ແລະ ກົມ 200 ກະຊວງປ້ອງກັນຄວາມສະຫງົບ ເພື່ອເປັນບ່ອນອີງໃນການຮ່ວມມືຮັບປະກັນຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຢູ່ພາຍໃນກະຊວງການເງິນ. ໃນຕອນທ້າຍ, ທ່ານ ພູວົງ ກິດຕະວົງ ໄດ້ມີຄຳເຫັນໂອ້ລົມ ໂດຍເນັ້ນໃຫ້ທຸກພາກສ່ວນເອົາໃຈໃສ່ຜັນຂະຫຍາຍບົດສະຫຼຸບ ແລະ ທິດທາງແຜນການ ໃຫ້ເກີດເປັນຮູບປະທຳ, ສືບຕໍ່ເກັບກຳປະຫວັດ ແລະ ແນວຄິດຂອງພະນັກງານລັດຖະກອນຢ່າງເປັນປົກກະຕິ, ເພີ່ມທະວີການປະສານສົມທົບກັບເຈົ້າໜ້າທີ່ຕຳຫຼວດປ້ອງກັນ ແລະ ກົມ 200. ພ້ອມນີ້ຍັງໄດ້ສະເໜີໃຫ້ກົມ 200 ຈັດຝຶກອົບຮົມວິຊາສະເພາະປ້ອງກັນພາຍໃນ ແລະ ການປ້ອງກັນອັກຄີໄພໃຫ້ແກ່ພະນັກງານລັດຖະກອນ ເພື່ອເຊີດຊູຄວາມຮັບຜິດຊອບ ແລະ ເຮັດໃຫ້ວຽກງານປ້ອງກັນພາຍໃນຂອງກະຊວງການເງິນມີຄວາມເຂັ້ມແຂງ, ໜັກແໜ້ນຍິ່ງໆຂຶ້ນ.